ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ການນຳແຂວງເຊກອງນຳພາຄະນະຮັບຜິດຊອບຄູ່ຝຶກນັກກິລາ ກາບໄຫວ້ສັກກາລະບູຊາເສົາຫຼັກເມືອງ ແລະ ອະນຸສາວະລີອົງແກ້ວ. ຕອນເຊົ້າວັນທີ 7 ພະຈິກ 2025 ນີ້, ທ່ານ ຂັນຕີ ສີລາວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ, ທ່ານ ຄຳໄພ ສິມມະວັດ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ ພ້ອມດ້ວຍຄະນະສະຫະພັນໃນ 10 ປະເພດກິລາ ໄດ້ນຳພາຄະນະຮັບຜິດຊອບ, ຄູ່ຝຶກ ແລະ ນັກກິລາ ທີ່ຈະເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄປກາບໄຫວ້ສັກກາລະບູຊາເສົາຫຼັກເມືອງແຂວງເຊກອງ ແລະ ອະນຸສາວະລີອົງແກ້ວ, ເຊິ່ງເປັນສະຖານທີ່ຊາວແຂວງເຊກອງໃຫ້ຄວາມເຄົາລົບນັບຖືຢ່າງສູງ, ເປັນສູນລວມທາງດ້ານຈິດໃຈ, ເປັນວີລະບຸລຸດຂອງຊາດ, ຂອງແຂວງ ໃນການຕໍ່ສູ້ກູ້ຊາດ ກ່ອນມີພັກນຳພາ. ໃນພິທີ, ທ່ານ ຂັນຕີ ສີລາວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມດ້ວຍຄະນະສະຫະພັນກິລາ, ຄະນະຮັບຜິດຊອບ, ຄູ່ຝຶກ ແລະ ນັກກິລາແຕ່ລະທ່ານ ກໍໄດ້ພ້ອມກັນຂຶ້ນຈູດທູບທຽນ, ກ່າວສັກກາລະບູຊາ ແລະ ຂໍພອນອັນປະເສີດມາຍັງນັກກິລາທຸກທ່ານ ທີ່ຈະເດີນທາງເຂົ້າຮ່ວມງານແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ຈົ່ງເດີນທາງເຂົ້າຮ່ວມແຂ່ງຂັນຄັ້ງນີ້ຢ່າງຕະຫຼອດປອດໄພ, ປະສົບຜົນສຳເລັດຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້ ແລະ ຍາດເອົາໄຊຊະນະກັບມາສູ່ແຂວງເຊກອງ. ໃນໂອກາດນີ້, ປະທານຄະນະກຳມະການປົກຄອງແຂວງຍັງໄດ້ໃຫ້ທິດຊີ້ນຳຕໍ່ຄະນະຮັບຜິດຊອບ, ຄູ່ຝຶກ ແລະ ນັກກິລາ ຈົ່ງຕັ້ງໃຈຝຶກຊ້ອມ ແລະ ເຂົ້າຮ່ວມແຂ່ງຂັນຢ່າງສຸດຄວາມສາມາດ, ເອົາໃຈໃສ່ຮັກສາສຸຂະພາບ, ປະຕິບັດລະບຽບວິໄນ, ກະຕິກາການແຂ່ງຂັນຢ່າງເຂັ້ມງວດ.